ຊິຂຶ້ນໄປທາງຫຼັກເຫຼັກພຸ້ນບໍ່? ໂດຍ ບ້ານ ອໍ ບ້ານນາໂທ ແລ້ວກໍບ້ານຫຼັກເຫຼັກເນາະ ທາງ ມັນຈະອາດຈະເປັນບ້ານພວກລາວເທິງ ມັນຈະມີໄກ່ຫຼາຍເນາະ. ຄືໄກແທ້? ລອງໄປເບິ່ງກ່ອນ ເພາະວ່າໄດ້ຍິນເອື້ອຍເວົ້າແນະນຳມາວ່າມັນມີໄກ່ຫຼາຍເນາະ. ທຳໄດ້ໄປທາງນັ້ນມັນກໍແບບ ແນວໃດກໍໄດ້ເດີນທາງກາງຄືນນັ້ນແຫຼະເນາະ. ແຕ່ຕອນເຊົ້ານີ້ ແບບຖ້າຄິດວ່າຮັບໄກ່ເນາະ ຕອນເຊົ້ານີ້ເຮົາຊິໄປກ່ອນລອບໜຶ່ງເນາະ ຄັນລອບແລງ ຫຼືວ່າເປັນມື້ອື່ນນັດເຂົາໄວ້ ກໍຈັ່ງໄປເອົາອີກມື້ໜຶ່ງຫຍັງຊີ້ນະ ມັນອາດຈະເປັນແນວນັ້ນນະ. ເພາະວ່າຊາວເຄີຍໄປບ້ານຫຼັກເຫຼັກ ມັນກໍໄກເຕີບ. ໂດຍ. ມັນໄກເຕີບ ຄຳວ່າໄດ້ໄປກໍເພື່ອເຮົາຫາເລາະຊື້ຕອນຄ່ຳຕອນຄືນ. ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ທາງຝັ່ງລາວ ແລະ ທາງຝັ່ງໄທເນາະ ແມ່ໆ FC ທີ່ເຂົ້າມາຕິດຕາມເນາະ ພີ່ນ້ອງເນາະ ຄລິບໃນຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ ພີ່ນ້ອງເນາະ V2 ອີກຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມກະແວະວຽນເຂົ້າມາຍາມແລງ ພີ່ນ້ອງເນາະ ສຽງຕູ້ເດີພີ່ນ້ອງ ບ່າວວຽງເຂົ້າມານີ້ຍາມແລງອາດຈະມີສຽງຕູ້ ເພາະວ່າມັນຢູ່ໃນເມືອງເນາະ ພີ່ນ້ອງເນາະ ມີສີສັນ ພີ່ນ້ອງເອີຍເນາະ ກະມີອັນຄົນກິນເຫຼົ້າກິນເບຍຢູ່ທາງເຂົ້າມານີ້ ພີ່ນ້ອງເນາະ ເພິ່ນກໍເປີດຕູ້ເປີດຫຍັງ ເຮົາກໍມາຖ່າຍຄລິບເນາະ ພີ່ນ້ອງເນາະ ເຮົາບອກໃຜບໍ່ໄດ້ຢູ່ແລ້ວ ພີ່ນ້ອງເອີຍເນາະ ຄືວ່າໜ້າທີ່ຂອງເຮົາກໍຄືວ່າມາເຮັດຄລິບເຮັດຫຍັງໃຫ້ພໍ່ແມ່ພີ່ນ້ອງເບິ່ງ. ມື້ເຊົ້ານີ້ເນາະ ພີ່ນ້ອງເນາະ ບ່າວວຽງເຂົ້າມາຫາທາງພໍ່ຈ່ອຍ ພີ່ນ້ອງເອີຍເນາະ ແຕ່ວ່າມາພົບພໍ້ກັບທາງຫຼາຍຄົນ ພີ່ນ້ອງເອີຍເນາະ ທາງບ່າວວຽງເອງກໍບໍ່ໄດ້ຄ່ອຍໄດ້ຖາມຫຍັງດອກເນາະ ຄືວ່າມື້ນີ້ເຂົ້າມາໃໝ່ລອບແລງ ກໍຄືວ່ານັດເພິ່ນວ່າລອບແລງຈັ່ງເຂົ້າມາຖ່າຍເນາະ ພີ່ນ້ອງເນາະ ເພື່ອຄວາມສະດວກ ແລະກໍສະບາຍໃຈເນາະ ພີ່ນ້ອງ ເພາະວ່າມັນຫຼາຍຄົນ ບາງເທື່ອບາງທີເຮົາກໍສັບສົນເນາະ ຜູ້ໜຶ່ງເວົ້າ ແລ້ວກໍຜູ້ໜຶ່ງຖາມເນາະ ພີ່ນ້ອງເນາະ ມັນແບບມັນແຍ່ງຊີນກັນເວົ້າຫັ້ນນະ ພີ່ນ້ອງ ກໍຈົນ FC ເພິ່ນເວົ້າໃຫ້ເນາະ ພີ່ນ້ອງເນາະ ຫຼາຍໆຄົນຕ່າງໆນານາເນາະ ພີ່ນ້ອງເນາະ ກໍຄືວ່າມີແຕ່ວ່າທາງເຮົາເຂົ້າມາກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງເນາະ ກໍມາຖາມຂ່າວເນາະ ພີ່ນ້ອງເນາະ ເພິ່ນຈະເອົາຈັ່ງໃດຕໍ່ເນາະ ພີ່ນ້ອງເນາະ ຈາກເລື່ອງລາວເນາະ ທີ່ວ່າມັນຈະ ເພິ່ນຊິວາງແຜນຊີວິດເນາະ ພີ່ນ້ອງເນາະ ລະຫວ່າງຜົວເມຍນີ້ເນາະ ພີ່ນ້ອງເນາະ ວ່າຊິເຮັດແນວໃດບາດນີ້ ພີ່ນ້ອງເອີຍເນາະ ໃນເມື່ອທຸກສິ່ງທຸກຢ່າງເນາະ ພີ່ນ້ອງເນາະ ກໍຄືວ່າຊື້ເຄື່ອງຊື້ຂອງຕຽມໄປແລ້ວ ແຕ່ມື້ນີ້ກໍຄືວ່າທາງພໍ່ຈ່ອຍເພິ່ນໄດ້ປະກອບລົດປະກອບຫຍັງເນາະ ມື້ເຊົ້ານີ້ ພີ່ນ້ອງເນາະ ແລ້ວສຳເລັດ ພີ່ນ້ອງ ແຕ່ວ່າເພິ່ນຊິວາງແຜນກັນໄປແບບໃດເນາະ ມາເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍເນາະ ໄປເບິ່ງໄປຊົມກັນ ພີ່ນ້ອງເອີຍເນາະ. ຕູ້ຊ້ຳ ພີ່ນ້ອງເອີຍເນາະ ຈັກຊິລົງໄດ້ບໍ່ໄດ້ຄລິບນີ້ກັບພີ່ນ້ອງເອີຍເນາະ ຄືເກົ່າ ພີ່ນ້ອງ ແຕ່ວ່າຢູ່ນີ້ເນາະ ພີ່ນ້ອງ ເປັນຫ້ອງເຊົ່າເນາະ ຖ້າວ່າເພິ່ນຊື້ໄກ່ຊື້ກາໄປກໍອາດຈະບໍ່ໄດ້ ພີ່ນ້ອງເອີຍເນາະ ແຕ່ຄືຈັ່ງໃດພຸ້ນ ທາງໃນພຸ້ນ ພີ່ນ້ອງເອີຍເນາະ ທາງໃດ ທາງພໍ່ຈ່ອຍກັບທາງເອື້ອຍມຸດ ເຂົ້າມາກ່ອນບາດນີ້ ກັບມາໃໝ່ລອບແລງ ຢາກມີສຽງຕູ້ຄູ່ມື້ເນາະ ຕອນແລງເນາະ. ສະບາຍດີເດີທາງ ໂດຍ ກັບມາອີກພີ່ນ້ອງເອີຍ ເດີ ມາລອບແລງມີສຽງຕູ້ ເປັນຈັ່ງໃດມື້ນີ້? ມີຄົນເຂົ້າມາບໍ່ ນອກຈາກເຮົາອອກໄປມື້ເຊົ້ານີ້? ບໍ່ມີບໍ່? ຊຸມຜູ້ຍິງເດ້ ເພິ່ນເມືອເລີຍບໍ່ມື້ເຊົ້າ? ຖ່າຍອີກບໍ່? ຖ່າຍຄລິບໜຶ່ງ. ແມ່ນ. ຫຼາຍຄົນເຮົາໄດ້ອອກໄປ ມັນອົນກັນ. ມື້ນີ້ຍັງບໍ່ໄດ້ໄປເຮັດຫຍັງເນາະ? ໄປບໍ່? ບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ. ອໍ ມື້ນີ້ຄືວ່າຍັງບໍ່ໄດ້ໄປເຮັດຫຍັງ? ໂດຍ. ຍັງຢູ່ຫ້ອງຢູ່ພີ່ນ້ອງເອີຍເນາະ. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງອີກເທື່ອໜຶ່ງພີ່ນ້ອງເອີຍເນາະ ໃນຍາມແລງໆ ຊິຫຼາຍ ຕິດຕາມເບິ່ງພີ່ນ້ອງ. ເຮົາກໍມາແຕ່ພຸ້ນແຫຼະ ມາແຕ່ບ້ານໂນນສານເນາະ ມາແຕ່ຫາທາງນາງຕຸກ ເອົາເງິນ 1000 ເມື່ອວານນີ້ແຫຼະພີ່ນ້ອງ ໄປໃຫ້ເພິ່ນ. ຄິດວ່າແນວໃດບາດນີ້ ຊີວິດເຮົາ ຮະ ເວີຍໝົດ. ມີຫຍັງກໍເວົ້າມາໂລດເດ້. ກໍບໍ່ໄດ້ມີຫຍັງ. ບໍ່ໄດ້ມີຫຍັງບໍ? ກໍມີແຕ່ວ່າລໍຄອຍແບບວ່າໄປຫາໄກ່ຫັ້ນແຫຼະ. ມື້ນີ້ກໍເວົ້າກັນຢູ່ວ່າຊິໄປທາງບ້ານໃດດີຫຍັງຊີ້ ເວລາເຮົາໄປຮັບໄກ່ ໄປຫາຊື້ໄກ່ ບ້ານໃດມັນມີໄກ່ຫຼາຍ ກໍໄປຫາຖາມໝູ່ຜູ້ຮູ້ຈັກແດ່ຫຍັງ ໂທຫາເອື້ອຍທາງບ້ານແດ່. ເອື້ອຍກໍແນະນຳວ່າມັນກໍມີຫຼາຍບ້ານຢູ່. ອໍ ແຕ່ວ່າຊິຂາຍໄກ່ຂາຍຫຍັງງ່າຍ. ອໍ ມັນຊິເປັນແຖບລາວເທິງເນາະ. ໂດຍ. ຈາກໄປບ້ານເຮົາທາງແບງນາທົ່ມເນາະ ມັນກໍຊິມີບ້ານນາທູ້ ບ້ານຫຼັກເຫຼັກ ອີ່ຫຍັງຈັ່ງຊີ້ ມັນ ທາງນັ້ນມັນຊິເປັນບ້ານພວກລາວເທິງເນາະ. ໂດຍ. ເຂົາຊິມີໄກ່ມີເປັດຫຼາຍ ມີອີ່ຫຍັງຫຼາຍ ແບບວ່າເຂົາລ້ຽງໄກ່ຫຼາຍເນາະ ທາງນັ້ນ ວ່າຊິໄປເບິ່ງທາງນັ້ນ. ອໍ ຊິຂຶ້ນໄປທາງຫຼັກເຫຼັກພຸ້ນບໍ? ໂດຍ ບ້ານນາທູ້. ອໍ ບ້ານນາທູ້ ແລ້ວກໍບ້ານຫຼັກເຫຼັກເນາະ ທາງ ມັນຈະອາດຈະເປັນບ້ານພວກລາວເທິງ ມັນຊິມີໄກ່ຫຼາຍເນາະ. ຄືໄກແທ້. ລອງໄປເບິ່ງກ່ອນ ແບບວ່າ ເພາະວ່າໄດ້ຍິນເອື້ອຍເວົ້າແນະນຳມາວ່າມັນມີໄກ່ຫຼາຍເນາະ. ຄັນໄດ້ໄປທາງນັ້ນມັນກໍແບບ ແນວໃດກໍໄດ້ເດີນທາງກາງຄືນໂລດໄດ໋ເນາະ. ແຕ່ຕອນເຊົ້ານີ້ ແບບ ຖ້າຄິດວ່າຮັບໄກ່ເນາະ ຕອນເຊົ້ານີ້ເຮົາຊິໄປກ່ອນຮອບໜຶ່ງເນາະ. ຄັນຮອບແລງ ຫຼືວ່າເປັນມື້ອື່ນນັດເຂົາໄວ້ ແລ້ວຈັ່ງໄປເອົາອີກມື້ໜຶ່ງຫຍັງຊີ້ນະ ມັນອາດຈະເປັນແນວນັ້ນນະ. ເພາະວ່າຊາວເຮົາເຄີຍໄປບ້ານຫຼັກເຫຼັກ ມັນກໍໄກເຕີບ. ໂດຍ. ມັນໄກເຕີບ ຄັນວ່າໄດ້ໄປກໍເພື່ອເຮົາຫາເລາະຊື້ຕອນຄ່ຳຕອນຄືນ. ໂດຍ. ຫາເລາະຊື້ຍາມມື້ແລງເນາະ. ໂດຍ. ຊື້ໄກ່ມັນຕ້ອງຕອນແລງນີ້ແຫຼະ ເພື່ອໄກ່ເພື່ອຫຍັງນອນເດ້ ບາງເຈົ້າໄກ່ເຂົາກໍຈັບຍາກ. ໂດຍ. ມັນກໍຕັ້ງນັ້ນ. ຖ້າໄປທາງນັ້ນເນາະ ຖ້າຊື້ໄກ່ ຖ້າໄດ້ແບບໄກ່ແລ້ວກໍ ຖ້າມາບໍ່ຮອດ ແບບວ່າມັນເດິກບໍ່ຫຍັງຊີ້ ກໍນອນຄ້າງ ນອນພັກເຮືອນເອື້ອຍໄດ້ ແລ້ວກໍເຊົ້າມາກໍຈັ່ງເອົາໄກ່ມາ ແລ້ວກໍສົ່ງເພິ່ນເລີຍຈັ່ງຊີ້ນະ. ເອົາໄກ່ມາສົ່ງບໍ່? ໂດຍ. ແນວໃດກໍເຮົາຫາເຮັດແບບນີ້ຢູ່ແລ້ວເນາະ. ໂດຍ. ເຮົາກໍແບບວ່າເຮົາຊື້ໂຮມໄວ້ ແລ້ວກໍຖ້າສົມມຸດວ່າມັນຍັງບໍ່ໄດ້ຫຼາຍ ສົມມຸດວ່າມັນຍັງບໍ່ໄດ້ເຕັມສອງຢ່າງ ກໍເຮົາກໍເລາະຢູ່ແຖວໆນັ້ນເນາະ. ໂດຍ ໂດຍ. ເພາະວ່າມັນໄກ່ບ້ານອ້າຍເອື້ອຍເນາະ ກັບໄກ່ບ້ານໝົດເອງ. ອໍ. ເຈົ້າກໍດຶງເຄີຍຫຼາຍຢູ່ເບື້ອງນັ້ນເນາະ. ກໍດຶງເຄີຍຫຼາຍເນາະ ເພາະວ່າຢູ່ບ້ານກໍເກີດຢູ່ບ້ານ ເກີດຢູ່ນັ້ນ ມັນກໍຮູ້ຢູ່ຫຼາຍທີ່. ທາງພໍ່ຈ້ອຍເຄີຍຂຶ້ນຢູ່ບໍ່? ທາງເຄີຍຂຶ້ນຊື່ຢູ່ບໍ່ແຕ່ກີ້? ບໍ່ ບໍ່ທັນໄດ້ເຄີຍຂຶ້ນ. ອໍ ເຈົ້າມີແຕ່ເລາະເບື້ອງນີ້ເນາະ. ໂດຍ. ເລາະໄປເບິ່ງ ພາກັນເລາະໄປເບິ່ງ ສູ່ໄປເບິ່ງ ວ່າຄັນເຮົາບໍ່ເຮັດ ມັນກໍບໍ່ຮູ້ຈັກໄດ້ວ່າເຮົາຕ້ອງໃຊ້ອັນ ວິທີການແບບໃດໃນການຊື້ຂາຍ ຫຼືວ່າໃນການອັນເລາະຄ້າຂາຍໄກ່ ຖ້າເຮົາບໍ່ລອງກໍບໍ່ຮູ້. ໂດຍ. ຕ້ອງລອງເບິ່ງສັກຕັ້ງໜຶ່ງ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນ ພີ່ນ້ອງເອີຍເນາະ. ໝູ່ກໍບໍ່ໄດ້ໂທມາຊວນໄດ້ບໍ່ມື້ນີ້? ຢ້ານວ່າເພິ່ນເຫັນຄລິບເຫັນຫຍັງ. ເພິ່ນເຫັນຢູ່ບໍ່ຄລິບວ່າຊຸມເຈົ້າຊິຂາຍໄກ່ຂາຍຫຍັງ ໄດ້ລົມກັບເພິ່ນຢູ່ບໍ່? ກໍຍັງບໍ່ມີຜູ້ໃດຕິດຕໍ່ມາລົມ. ກໍມີແຕ່ເອື້ອຍອ້າຍນັ້ນແຫຼະໄດ້ຕິດຕໍ່ມາ. ເອື້ອຍອ້າຍແບບໃດ? ເອື້ອຍອ້າຍຂອງເອື້ອຍໝົດນີ້ແຫຼະ. ອໍ ເພິ່ນຕິດຕໍ່ມາເລື່ອງໄກ່ເລື່ອງຫຍັງນີ້ບໍ່? ໂດຍ. ອໍ ເພິ່ນວ່າລໍຂຶ້ນມາຊື້ທາງນີ້ລອງເບິ່ງ. ໂດຍ. ລາງເທື່ອມັນພໍເປັນໄປໄດ້ແບບນີ້ເນາະ. ໂດຍ. ເທື່ອພໍເປັນໄປໄດ້ ລາງເທື່ອ ຫາກສ່ວນຫຼາຍກໍຂ້ອຍເຫັນເຂົາເຈົ້າມາແຕ່ທາງພຸ້ນແຫຼະ ພວກອັນໄກ່ຫຼາຍໆ ເຂົາມາຕອນເຊົ້າຫັ້ນນະ ຂ້ອຍເຫັນເຂົາມັດໃສ່ລົດຈັກມາໄດ໋. ແຖວມາແຕ່ທາງພຸ້ນນະ ກະເຂດທາງເມືອງຊົນ ຫຼາຍມາແຕ່ລະມື້. ທາງເລກ 10 ນີ້ຍັງບໍ່ຄ່ອຍຫຼາຍປານໃດ ຍັງບໍ່ຄ່ອຍອັນນັ້ນປານໃດ. ຄັນມາທາງພຸ້ນນະ ແບບເຕັມລົດ ເຕັມລົດໂລດແຕ່ລະມື້ນະ. ຫຼາຍໄປ. ແມ່ນ ເຂົາເຈົ້າອາດຈະມັນລ້ຽງງ່າຍ ຫຼືບໍ່ແນວໃດ ມັນຕາມສະດວກສະບາຍ ຄືແນວໃດ. ເລາະຍາມມື້ເຊົ້ານີ້ ເຂົາເຈົ້າຈະຂົນລົງມາແຕ່ທາງນັ້ນ. ເອົາຄັກໆເລີຍພໍ່ຈ້ອຍເອີຍ ຢ່າໃຫ້ເມຍຄິດໜັກນຳໃດ ໃຫ້ເມຍຄິດໜັກນຳໃດ. ເອົາແບບຕ້ອງສູ້ເບິ່ງໄດ້ຈັກຕັ້ງໜຶ່ງ. ຕ້ອງໃຫ້ໝັ້ນຄົງເນາະ. ແມ່ນໆ. ອາຊີບຂອງເພິ່ນຜູ້ເຄີຍເຮັດເນາະ. ໂດຍ. ແຕ່ວ່າເອື້ອຍໝົດນີ້ກໍຍັງບໍ່ເຄີຍເຮັດ ກໍຊິນຳຜົວ ຖ້າວ່າຜົວພາເຮັດແນວໃດຈັ່ງຊີ້ກໍຊິຕາມກັນໄປເນາະ. ໂດຍ. ເຈົ້າຂັບເປັນຢູ່ບໍ່ລົດ? ຂັບບໍ່ເປັນ. ຂັບບໍ່ເປັນບໍ່? ບໍ່ແມ່ນຊາເລ້ງກໍຂັບບໍ່ເປັນບໍ່? ບໍ່ ຂັບບໍ່ເປັນເລີຍ. ສະແດງວ່າໄປຫັ້ນໄປນີ້ກໍຕ້ອງອາໄສຜົວເດ້ນີ້. ຍ່າງເອົາ. ຖ້າລົດຖີບນະ ເອື້ອຍໝົດຂີ່ໄດ້ຢູ່. ໂອ້ ບໍ່ເຄີຍຂັບຈັກເທື່ອບໍ່? ຄືວ່າແນວໃດ? ບໍ່ເຄີຍຂັບ. ຫຼືວ່າຂັບແລ້ວມັນລົ້ມມັນຫຍັງບໍ່? ເຄີຍຮຽນມາແບບວ່າ ຮຽນຂັບລົດອ້າຍຕອນນັ້ນນະ. ເຄີຍລົ້ມສາມເທື່ອ. ກະຢ່າເລີຍ. ກະຢ່າເລີຍ. ບໍ່ໄດ້ເປັນຊະ. ບໍ່ເປັນແລ້ວ. ບາດແຜຍັງມີຢູ່ໃນຫົວເຂົ່າແດ່ນີ້. ໂອ້ ຄິດວ່າ ເຈັບໜັກຫຍັງຊີ້. ເຮົາຂັບເປັນຢູ່ ແບບຄິດວ່າອັນນັ້ນແຫຼະ ຊາເລ້ງ ຄຳວ່າຊາເລ້ງມັນຍັງຊິຂັບຍາກ ແຕ່ເອົາເຄິ່ງຂ້າງດຽວເນາະ ຊາເລ້ງມັນກໍຊິເປັນອີກແບບໜຶ່ງ. ແຕ່ຂ້ອຍນີ້ຂັບເປັນ ແຕ່ວ່າຢູ່ໃນເມືອງຂ້ອຍບໍ່ກ້າຂັບເລີຍຊາເລ້ງ ຂ້ອຍຢ້ານມັນໄປເກາະ ຂ້ອຍຢ້ານໄປເກາະລົດເຂົາ. ຂັບໄດ້ແຕ່ຕາມບ້ານນອກບ້ານແນ ຕາມທາງບ້ານເຮົາຂັບໄດ້ຢູ່. ພໍ່ຈ້ອຍຖືວ່າເກັ່ງເນາະ ຂັບຊາເລ້ງຕາມໃນເມືອງ ແຕ່ລະມັດລະວັງເລື່ອງຕາແດ່ ບໍ່ມີຕາ. ກໍວ່າຊິໄປໃສ່ຕາຢູ່. ບໍ່? ໂດຍ. ອໍ ເພາະວ່າໄດ້ອອກໄປແລ່ນຮັບໄກ່ ແບບຈັ່ງໃດກໍຕ້ອງໃສ່ເນາະ ອັນຕະລາຍເນາະ. ແຕ່ວ່າໄຟໂຄມມັນບໍ່ແນ່ນອນເນາະ ຄັນໄຟຕາສ່ອງແດ່ ໄຟໂຄມແດ່ ຄືຊິປອດໄພກວ່າ. ໂອ້ ຄິດຢູ່ວ່າຊິໄປໃສ່ຢູ່. ແມ່ນໆ ມັນອັນນັ້ນໄດ໋ ເວລາເຮົາໄປຕອນຄືນລົດໃຫຍ່. ໂດຍ. ຈະລອງເບິ່ງ ຂຶ້ນໄປເສັ້ນນັ້ນລອງເບິ່ງເນາະ. ລອງໄປເສັ້ນນັ້ນລອງເບິ່ງ ຟັງເບິ່ງຫັ້ນແຫຼະພີ່ນ້ອງເອີຍ ເຮັດໄປ ເຮັດໄປກ່ອນ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍລໍເບິ່ງຢູ່ ແຕ່ວ່າຄືທາງຊຸມເຮົາກໍເຂົ້າມາອັບເດດ ກໍປານນີ້ກໍອາດຈະບໍ່ໄດ້ເຂົ້າມາຖີ່ ເພາະວ່າຈະໃຫ້ຊຸມເຈົ້າເຮັດວຽກເຮັດຫຍັງຫັ້ນນະ. ໂດຍ ຊຸມເຈົ້າກໍຊິມີເວລາ ແຕ່ບາງເທື່ອບາງທີກໍອາດຈະໂທມາຖາມເນາະ. ໂດຍ ຖ້າຢູ່ຈັ່ງຊິໄດ້ເຂົ້າມາແບບນີ້ນະ. ເພາະວ່າເຮົາກໍຕ້ອງໄດ້ເຮັດວຽກເຮັດງານຫັ້ນນະພີ່ນ້ອງ. ບາງເທື່ອເພິ່ນກໍຕ້ອງແລ່ນວຽກແລ່ນງານ. ຖ້າວ່າຜູ້ຫຼັກຜູ້ໃຫຍ່ເນາະ ຖ້າວ່າເພິ່ນຢາກໃຫ້ເຮົາເປັນສະພານບຸນແມ່ນຫຍັງກໍ ເຮົາກໍເຂົ້າມາໂທນັດເພິ່ນ ບໍ່ຍາກດອກໂຕນັ້ນພີ່ນ້ອງເອີຍເນາະ. ຕ້ອງໂທນັດເພິ່ນກ່ອນ. ຕໍ່ໄປກໍມີແຕ່ວ່າສູ້ພີ່ນ້ອງເອີຍເນາະ ແຕ່ວ່າສູ້ເບິ່ງເລື່ອງວຽກເລື່ອງງານ. ບາງຄົນນະ ຜູ້ເພິ່ນບໍ່ເຂົ້າໃຈອາຊີບນີ້ FC ບາງຄົນ ບາງທ່ານຜູ້ເພິ່ນບໍ່ເຂົ້າໃຈອາຊີບນີ້ນະ ເພິ່ນວ່າຍາກເນາະ ໃນການຫາຊື້ຫາຂາຍແບບນີ້. ແຕ່ສຳລັບເຈົ້າ ເຈົ້າວ່າຍາກບໍ່? ຮະ? ບໍ່ຍາກປານໃດ ມັນຍາກ ທຳມະດາເນາະ. ທຳມະດາ. ທຳມະດາ ຫາກແຕ່ວ່າມີບາງມື້ ຕາມທີ່ເຮົາ ແຕ່ກີ້ເຮົາກໍເຄີຍຂາຍ ກໍເຄີຍເປັນພໍ່ຄ້າຢູ່ ຫາກແຕ່ວ່າບໍ່ເຖິງຂັ້ນວ່າບັກແບນກັບມັນ ເຄີຍຄ້າຂາຍນູ້ນນັ້ນນີ້ແຫຼະ ຫາກແຕ່ວ່າຊື້ເຂົ້າມາ ແຕ່ບາງມື້ກໍບໍ່ໄດ້ກໍມີ. ຕ້ອງໃຫ້ FC ເຂົ້າໃຈນຳໂຕນີ້ນະພີ່ນ້ອງ. ບາງມື້ກໍບໍ່ໄດ້. ແມ່ນ ບາງມື້ກໍບໍ່ໄດ້ ແລະ ເລາະເບິດມື້ກໍໄດ້ໂຕໜຶ່ງສອງໂຕນີ້ ເຮົາບັດບໍ່ພໍຊິໄປ ບໍ່ພໍຊິໄປຂາຍ ເພາະວ່າມັນບໍ່ໄດ້ຫຼາຍ ກະກຳໄລມັນບໍ່ໄດ້ຫຼາຍປານໃດ ໂຕລະ 10 ພັນ 20 ພັນ ຄືເຮົາເວົ້າກັນມື້ວານນີ້ແຫຼະ. ມັນບໍ່ໄດ້ຫຼາຍໂຕນີ້ ຄືວ່າເຮົາບໍ່ກ້າໄປສົ່ງ ມັນບໍ່ໄດ້ຄ່ານ້ຳເມືອກນ້ຳມັນ ຕ້ອງອາໄສຫຼາຍໆໂຕບວກກັນ ພີ່ນ້ອງເອີຍ. ໄກ່ນີ້ ເຮັດມາຫຼາຍຢ່າງພີ່ນ້ອງເນາະ. ບາງຄົນກໍວ່າໃຫ້ເຮັດກັບເຂົ້າກັບນ້ຳ ໂຕນັ້ນກໍຟັງເບິ່ງກ່ອນພີ່ນ້ອງ. ລາງເທື່ອບາງທີເຮົາເຮັດແບບນີ້ ເຮົາໄປແບບນີ້ ງານການມັນດີຂຶ້ນ ຫຼືວ່າຈັ່ງໃດກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງ ໃຫ້ພໍ່ຈ້ອຍລາວຄ່ອງຂຶ້ນ ຄ່ອງໂຕຂຶ້ນກວ່ານີ້ ແລ້ວກະທາງເອື້ອຍມຸດ ດຽວຈັ່ງຄ່ອຍວ່າຫາກັນອີກເທື່ອໜຶ່ງເນາະ ເອື້ອຍມຸດເນາະ. ໂດຍ. ເພາະວ່າຕອນນີ້ເຮົາຍັງຊິເຮັດແບບຈັບນູ້ນຈັບນີ້ບໍ່ໄດ້ພີ່ນ້ອງເອີຍ. ຖ້າວ່າເຮົາຕັ້ງໃຈໃສ່ໂຕໃດແລ້ວໃຫ້ເອົາໂຕນັ້ນກ່ອນ. ໂດຍ. ຖ້າວ່າເຮົາຄ່ອງໂຕກັບໂຕໃດແລ້ວເຮົາເອົາໂຕນັ້ນກ່ອນແຫຼະ. ຖ້າວ່າເຮົາຈະເຮັດແບບວ່າກັບເຂົ້າແດ່ ຫຼືວ່ານູ້ນນັ້ນນີ້ແດ່, ບາງຄົນວ່າຊື້ໄກ່ມາໂຕໜຶ່ງສອງໂຕ ແລ້ວເຮັດກັບເຂົ້າຂາຍ ເຂົ້າແກງຂາຍ. ອັນນີ້ນະໃຫ້ FC ຄິດແບບວ່າ ປະຊາກອນບ້ານເຮົານະ ມັນແຕກຕ່າງກັນຫຼາຍກັບຢູ່ໄທນະ ຕາມທີ່ເຮົາເບິ່ງ. ບາງທີນະ ເພິ່ນຄິດວ່າໃນເມືອງນີ້ ເຮົາເຮັດກັບເຂົ້າກັບຫຍັງຢູ່ໜ້າຫ້ອງຊອກຫ້ອງເຊົ່າແລ້ວ ມັນອາດຈະໄດ້ຂາຍຫັ້ນນະ. ແຕ່ວ່າມັນແຕກຕ່າງກັນ ຢູ່ພຸ້ນນະແມ່ນແທ້ ຢູ່ພຸ້ນນະ ເຮັດຈາມເຮັດຫຍັງຂາຍກະ ເຈົ້າຢູ່ໜ້າຫ້ອງກະເຮັດໄດ້. ແຕ່ວ່າຄົນບ້ານເຮົາມັນບໍ່ຫຼາຍຄືຢູ່ພຸ້ນ ມັນບໍ່ຫຼາຍຄືຢູ່ພຸ້ນແຫຼະ ເຮັດຫຍັງບໍ່ໄດ້ເຖິງຂັ້ນນັ້ນ. ຄັນຢູ່ແຖວສະຫວັນນີ້ກະຍັງຊິເປັນອີກແບບໜຶ່ງ ຢູ່ແຖວລິມຂອກລິມຄອງເນາະ ເປັນອີກແບບໜຶ່ງ ພວກຈາມພວກຫຍັງ ແຕ່ກະຜູ້ສູ້ໄດ້ຜູ້ສູ້ບໍ່ໄດ້ ຄືເວົ້າຫັ້ນແຫຼະ. ລອງເບິ່ງສັກຕັ້ງໜຶ່ງພີ່ນ້ອງເອີຍເນາະ. FC ຫຼາຍຄົນເພິ່ນກໍໃຫ້ກຳລັງໃຈຢູ່ເດ້. ສຳຄັນທີ່ສຸດກໍຄືກຳລັງໃຈນີ້ແຫຼະ. ກຳລັງໃຈນີ້ແຫຼະ ພາກັນເຮັດ. ຄືວ່າທາງເອື້ອຍມຸດນີ້ ແຕ່ກ່ອນນີ້ມີແຕ່ເປັນລູກຈ້າງເຂົາບໍ່? ໂດຍ. ແບບຂາຍເອງນີ້ບໍ່ເຄີຍບໍ່? ບໍ່ເຄີຍ. ບໍ່ເຄີຍມີຂອງຕົວເອງ ແບບມີແຕ່ໄປຮັບເປັນລູກຈ້າງ. ແບບກັບເຂົ້າກັບນ້ຳນີ້ ເຈົ້າເຮັດແບບ ເຈົ້າຄິດວ່າເຈົ້າເຮັດຫຍັງແດ່ ເປັນແບບຊິແຊບໆແດ່ຫັ້ນນະ ຊິຄືໆແດ່ຫັ້ນນະ? ກໍທີ່ເຄີຍຜ່ານມາກໍມີແຕ່ອາຫານຕາມສັ່ງ ຕາມທີ່ເຂົາສັ່ງເນາະ ເຂົາສັ່ງລົດຈັດ ລົດຫວານ ລົດເຄັມ ມັນກໍແລ້ວແຕ່ປາກຄົນສັ່ງຫັ້ນນະ. ເຂົາກໍເຮັດຕາມທີ່ເຂົາສັ່ງກໍໄດ້. ທົ່ວ ແຕ່ລະຮ້ານມັນກໍມີສູດຂອງທາງຮ້ານເນາະ. ແມ່ນ. ມັນກໍເວລາເຂົາສັ່ງເອົາເຜັດນະ ເອົາເຄັມນະ ເອົາແບບວ່າລົດຈັດອີ່ຫຍັງຈັ່ງຊີ້ ແບບປ່ຽວຫວານອີ່ຫຍັງຊີ້ ກັບເຂົ້າມັນກະອາຫານຕາມສັ່ງເນາະ. ແລ້ວແຕ່ເຂົາຜູ້ມັກສັ່ງ ມັກກິນແນວໃດເຂົາກໍສັ່ງເອົາແນວນີ້. ເຈົ້າຢູ່ລາວເຮົານີ້ກໍເຄີຍເຂົ້າເຮັດຢູ່ບໍ່ ຮ້ານອາຫານຕາມສັ່ງແມ່ນຫຍັງ? ເຄີຍຢູ່ ຮ້ານອາຫານປານນີ້. ປານນີ້ອັນນີ້? ໂດຍ. ສະແດງວ່າແຖວນີ້ເຈົ້າກໍເຄີຍທຳງານມາແລ້ວຊະ. ເປັນແມ່ຄົວຢູ່ຮ້ານປານນີ້ນີ້ພີ່ນ້ອງເອີຍເນາະ ສະເພາະເພິ່ນຈັ່ງມາເຊົ່າຫ້ອງຢູ່ໃກ້ນີ້. ນັ້ນແຫຼະພີ່ນ້ອງເອີຍເນາະ ເລື່ອງອາຫານ ເລື່ອງກັບເຂົ້ານີ້ມັນກະແມ່ນຢູ່ ບາງຮ້ານມັນກະລຸ້ງເນາະ ບາງຮ້ານກໍຄືເວົ້າຫັ້ນແຫຼະພີ່ນ້ອງ ມັນກໍມີຫຼາຍຢ່າງ ເພາະວ່າປະຊາກອນມັນຂຶ້ນຢູ່ກັບຄົນ. ບ້ານເຮົານີ້ສ່ວນຫຼາຍຢູ່ແຖວເຮົານີ້ຊິມີແຕ່ຄົນລາວກັບຄົນຫວຽດເທົ່ານັ້ນເນາະ ນະ ມັນບໍ່ຄືຢູ່ໄທເດ້ ມີທັງພະມ້າ ກຳປູເຈຍ ພວກຂະເໝນຫັ້ນນະ ກັບຄົນລາວ ແລ້ວກໍຕ່າງຊາດ ເວົ້າງ່າຍໆ ມັນຫຼາຍຊົນຊາດຢູ່ຫຼາຍ. ຢູ່ບ້ານເຮົານີ້ມັນມີແຕ່ລາວກັບຫວຽດ ສ່ວນຫຼາຍຊຸມຂະເໝາະຂະເໝນນະ ພວກມັນໜ້ອຍພີ່ນ້ອງເອີຍເນາະ ຢູ່ຕາມໃນເມືອງພຸ້ນມັນໜ້ອຍ ມັນບໍ່ຫຼາຍປານໃດ. ຄິດວ່າຊິລົງມືມື້ໃດ? ເຮົາຂໍຖາມເບິ່ງອີກເທື່ອໜຶ່ງ ພາກັນເຮັດ. ກໍຖ້າມື້ມີທຶນເນາະ. ຖ້າມື້ມີທຶນແລ້ວກໍເຮັດ. ໂດຍ ໂດຍ ໂດຍ. ຖ້າບໍ່ມີທຶນກໍຕອບບໍ່ໄດ້ ຄືວ່າຫາວຽກໄປກ່ອນຈັ່ງຊີ້. ເພາະວ່າເວົ້າວ່າມັນຍັງບໍ່ມີທຶນ ແຕ່ວ່າຄວາມຫວັງເວົ້າໄວ້ຊື່ວ່າ ໂດຍ ໂດຍ ເຮັດນີ້ ແຕ່ຄັນບໍ່ມີທຶນກໍເຮັດບໍ່ໄດ້ເນາະ. ໂດຍ ໂດຍ ເພາະວ່າທາງຜູ້ຫຼັກຜູ້ໃຫຍ່ ທາງຜູ້ເພິ່ນວ່າຈະອອກທຶນໃຫ້ກ່ອນນັ້ນ ແຕ່ເພິ່ນຍັງບໍ່ໄດ້ອັນຕິດຕໍ່ມາເນາະ. ຕ້ອງຟັງເບິ່ງເພິ່ນກ່ອນພີ່ນ້ອງ ເພາະເພິ່ນຍັງບໍ່ໄດ້ອັນວ່າແນວໃດ. ເພາະວ່າເງິນເຮົາກໍໃຊ້ໄປນຳຫຼາຍຢ່າງແລ້ວ ສ້ອມລົດສ້ອມລາງ ໂດຍ ຊື້ນັ້ນຊື້ນີ້ນຳພີ່ນ້ອງ ເພາະວ່າລາວມາຕັ້ງຫຼັກໃໝ່ຫັ້ນນະພີ່ນ້ອງ. ຕ້ອງລໍເບິ່ງ ຕ້ອງລໍເບິ່ງພີ່ນ້ອງເອີຍເນາະ ໃນການຄິດຂອງລາວ. ທຶນນີ້ ຖ້າວ່າໄດ້ມາເພີ່ມອີກນີ້ ເຈົ້າຄິດວ່າເພີ່ມປະມານເທົ່າໃດເອື້ອຍມຸນ? ທຶນຫວາ? ໂດຍ. ຖ້າໄດ້ກໍປະມານ 2 ລ້ານ ກໍ 2 ຫຼື 3 ລ້ານ ກໍຊິຫາທຶນໄດ້ຢູ່. ຫາກຳໄລໄດ້ຢູ່ ຖ້າໄດ້ສ່ຳນັ້ນຢູ່ລົງທຶນ. ກໍຄິດວ່າຮັບໄກ່ມາແລ້ວສົ່ງໂລດ ມັນກໍຄືຊິແບບພໍຕັ້ງໂຕໄດ້ຢູ່ ແບບວ່າ ເລັກໆນ້ອຍໆເນາະ. ເຈົ້າຄິດວ່າຈະໄລ່ມາເພີ່ມອີກປະມານ 2 ລ້ານຫາ 3 ລ້ານເນາະ. ເພາະວ່າເຮົາເດີນທາງໄກແຫຼະ ອາໄສວ່າ ເຈົ້າຄິດວ່າອາໄສວ່າຈະໄລ່ມາຫຼາຍແລ້ວຈັ່ງມາສົ່ງເລີຍ ໄປຫາຊື້ນີ້ເນາະ. ກໍອັນນີ້ບ່າວວຽງກໍຖາມອ້າຍຈ້ອຍແດ່ ເພາະວ່າກໍບໍ່ເຂົ້າໃຈວ່າມັນສົ່ງໄດ້ສ່ຳໃດຈັ່ງໃດ. ແບບໃດອ້າຍຈ້ອຍ? ຖາມ ຄືຖາມຈັ່ງຊີ້ ບອກອ້າຍຈ້ອຍ ຄິດວ່າແບບໃດເຈົ້າ ຖ້າຜູ້ເຈົ້າເຄີຍຂາຍຫັ້ນນະ? ກໍຄັນໄດ້ໜ້ອຍມັນກໍບໍ່ພໍຊິສົ່ງ ຄັນໄດ້ຂຶ້ນ 10 ຂຶ້ນໄປມັນຈັ່ງພໍສົ່ງໄດ້ ຈັ່ງຊິໄດ້ກຳໄລແດ່. ໄກ່ນີ້ສົມມຸດວ່າໂຕລະແສນ ກໍ 10 ໂຕກໍລ້ານໜຶ່ງເນາະ. ໂດຍ. 10 ໂຕນີ້ສົມມຸດວ່າກຳໄລເຈົ້າກໍນ້ຳມັນລົດກໍເບິດໄດ້ ສົມມຸດວ່າ 10 ໂຕ ອັນນີ້ເຮົາຊາເຮົາຊິຄິດໄດ້ 10 ໂຕກໍເບິດ. ແມ່ນ. ຍາງໜຶ່ງ ຍາງເຈົ້ານີ້ບໍ່ຕ່ຳກວ່າ 20 ເດ້ ໄກ່ບໍ່ຕ່ຳກວ່າ 20. ແມ່ນ. ໂດຍ ໂດຍ ພີ່ນ້ອງເອີຍເນາະ ມີແຕ່ວ່າຕອນນີ້ນະ ຄືວ່າລໍເບິ່ງທຶນອີກກ່ອນຈັກໜ້ອຍເນາະ. ລາງເທື່ອມີຜູ້ຫຼັກຜູ້ໃຫຍ່ຊົດຊ່ວຍເຂົ້າມາ ເພາະວ່າເພິ່ນກະໄດ້ໂອ້ໄດ້ລົມເວົ້າກັບເຮົາແລ້ວ ແຕ່ວ່າເພິ່ນຍັງບໍ່ໄດ້ສົ່ງເງິນມາຕື່ມ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າອັນນັ້ນ ມື້ວານນີ້ກະຟັງເບິ່ງ ຕ້ອງໃຈເຢັນໆ ເຮັດຫຍັງກໍຕ້ອງໃຈເຢັນໆ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາ ພີ່ນ້ອງເນາະ. ເຮັດຫຍັງມັນກໍ ຖ້າເຮົາບໍ່ມີທຶນມັນກໍຝືດໆເຄືອງໆເນາະ ພຽງເນາະ ເພາະວ່າເຮົາກໍບໍ່ແມ່ນວ່າຄົນແບບມີພື້ນຖານ ຫຼືວ່າໂນ່ນນັ້ນນີ້ປານໃດ ເພາະວ່າເຮົາຍ້າຍມານີ້ ເຮົາກໍມາເລີ່ມຕົ້ນຊີວິດໃໝ່ເນາະ. ມາເລີ່ມຕົ້ນໃໝ່ ຊື້ຫັ້ນຊື້ນີ້ໃໝ່ ພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ FC ເຂົ້າໃຈນຳ ພີ່ນ້ອງເອີຍເນາະ. ໂດຍ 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 ມີແຕ່ວ່າເຫັນເຂົ້າມາອັບເດດເບິ່ງຍາມແລງມື້ນີ້ເນາະ ພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍເລີຍ ໝົດທາງພໍ່ຈ້ອຍເດີ ມາຢ້ຽມມາຢາມເບິ່ງ ຖ່າຍໃຫ້ທາງ FC ເພິ່ນເບິ່ງເນາະ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຊົມນຳກັນ ພີ່ນ້ອງເອີຍເນາະ. ດຽວມື້ໜ້າມີໃນ ມີຫຍັງເພີ່ມເຕີມ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊິແນະນຳຫຍັງ ແລ້ວເຮົາຈັ່ງຊິເຂົ້າມາບອກ ຫຼືວ່າເຮົາໂທນັດຊຸມເຈົ້າໄວ້ເນາະ. ຢ້ານວ່າໄປວຽກໄປງານ ໄປຕັດອອກຕັດອ້ອຍຄືເກົ່າແບບນີ້ນະ ລໍຟັງເບິ່ງ ຕ້ອງສູ້ແຕ່ລະມື້. ສົມມຸດວ່າເຮົາຊິຢູ່ຈຸດເກົ່າ ຢູ່ແຕ່ອັນນີ້ກະນັ້ນ ສົມມຸດວ່າຢູ່ສວນອ້ອຍກະຢູ່ສວນອ້ອຍເດີ ມື້ນີ້ຖ້າວ່າທີມງານຢາກໄປຢ້ຽມໄປຢາມກະບອກກັນກະໄດ້ ຜູ້ເພິ່ນຊິເຂົ້າມາເພິ່ນກະແຊັດຫາກະບໍ່ເປັນຫຍັງເນາະ. ຈັ່ງໃດກໍປະມານນີ້ພີ່ນ້ອງ ຄລິບນີ້ກໍປະມານນີ້ແຫຼະ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ ເຂົ້າມາຍາມແລງໆ ພີ່ນ້ອງເອີຍເນາະ. ສະບາຍດີເດີ ທັງເອື້ອຍມຸດ ພໍ່ຈ້ອຍ ພີ່ນ້ອງ.